ອນຮັບກັບເຂົ້າສູ່ແຊນແນວຂອງກາອີກແລ້ວເນາະ. ສຳລັບມື້ນີ້ກາມາຢູ່ທີ່ສະໂມສອນນັນດາເນາະ. ມື້ນີ້ເຮົາມີການສອບເສັງສາຍສິນເນາະ, ເຊິ່ງບັນຍາກາດຈະເປັນແນວໃດນັ້ນ ເຮົາມາຖ້າຕິດຕາມພ້ອມກັນເລີຍ. ແລະນີ້ກໍຄືບັນຍາກາດໃນຕອນນີ້ເນາະ. ເຮລໂລ. ສະບາຍດີ. ເຮລໂລ. ຊື່ຫຍັງ? ຊື່ນິນເນາະ, ຕິດຕາມໄດ້ ບໍ່ມີຢູທູບ. ມື້ນີ້ຈະມາເສັງສາຍຫຍັງ? ເສັງສາຍຟ້າ. ຄວາມໝັ້ນໃຈຈັກເປີເຊັນ? 0 ເປີເຊັນ. ນີ້ຝາກຄລິບນີ້ຮອດໄກ່ ຈ້າງໄກ່ເບິ່ງ ໄກ່ມັນມີເງິນໄດ້ເດີ. A few moments later. ຕອນນີ້ເນາະ ກໍໃກ້ຈະເລີ່ມແລ້ວເນາະ, ແຕ່ລະຄົນກໍພາກັນຕຽມຊ້ອມສາຍຂອງໃຜມັນ. ສຳພາດມາສເຕີ. ເຫັນແວບໆຕະຫຼອດເລີຍຜູ້ນີ້. A few moments later. ຮັລໂຫຼ ເຢ ຮັລໂຫຼ ຮັລໂຫຼ. ຕິດຕາມເດີ. ມີແຕ່ຄົນຢ້ານກ້ອງແຖວນີ້. ສະບາຍດີ. ເອີ ໄດ້ແລ້ວ ສາຍຂຽວ. ມາທາງນີ້ເນາະ ເຮົາຈະເຈີກັບ ສະບາຍດີ. ມື້ນີ້ໃສ່ສາຍ ສາຍເຫຼືອງ ເປັນສາຍເຫຼືອງ. ໂອເຄເນາະທຸກຄົນ ແລະຕອນນີ້ຄລິບເຮົາກໍໃກ້ຈະຈົບລົງແລ້ວ. ຖ້າໃຜມັກກໍຢ່າລືມກົດໄລ ກົດແຊ ແລ້ວກໍກົດຊັບສະຄຣາຍໃຫ້ແດ່ເດີ. ແລ້ວເຈີກັນໃໝ່ວິດີໂອຕໍ່ໄປ. ບາຍບາຍ.